ສະບາຍດີທຸກທ່ານ. ສັງຄົມເຮົາຍິ່ງພັດທະນາ, ເທັກໂນໂລຢີເຮົາທັນສະໄໝເທົ່າໃດເນາະ, ການດູແລຜູ້ປ່ວຍ, ດູແລຄົນພິການ, ດູແລຜູ້ເຖົ້ານັ້ນ ມັນກໍຍິ່ງມີການພັດທະນາ, ໂດຍສະເພາະແມ່ນອຸປະກອນໃນການດູແລນະ. ມື້ນີ້ຂ້ອຍຊິມາແນະນຳ, ອັນນີ້ເປັນຕັ້ງລໍ້ຄົນພິການ, ເປັນລຸ້ນທີ່ວ່າມາດຕະຖານໂຮງໝໍເນາະ. ປົກກະຕິແລ້ວຕັ້ງລໍ້ຄົນພິການມັນຈະມີແບບລຸ້ນມາດຕະຖານໂຮງໝໍ ກັບລຸ້ນທີ່ໃຊ້ຢູ່ເຮືອນຢູ່ຊານ ຈະແບບນີ້ເນາະ. ເວລາເຮົາໃຊ້ຢູ່ເຮືອນຢູ່ຊານນີ້ ກໍຈະເປັນລຸ້ນອີກແບບໜຶ່ງທີ່ວ່າປະຢັດງົບ, ແຕ່ໂຕນີ້ເປັນລຸ້ນມາດຕະຖານໂຮງໝໍ ແລະ ອອບຊັນເຕັມ ໂດຍທີ່ວ່າສາມາດນັ່ງນອນໄດ້ພ້ອມເນາະ. ເຮົາເບິ່ງອັນນ່າ ໂສມທາງນອກກ່ອນເນາະ, ໂສມລວມໆກ່ອນ, ກໍຄືເຮົາເຫັນນີ້ເລີຍ ເປັນລໍ້ທີ່ວ່າໃຫຍ່ ຄ່ອນຂ້າງໃຫຍ່ ແລ້ວກໍມີນ້ຳໜັກເດີ. ໂຕນີ້ຊິວ່າອອບຊັນ ເປັນອອບຊັນເຕັມເລີຍ, ສາມາດໃຊ້ໄດ້ຫຼາຍຢ່າງເນາະ. ກ່ອນອື່ນໝົດ ຂ້ອຍຊິແນະນຳໃຫ້ຮູ້ວ່າ ລຸ້ນມາດຕະຖານໂຮງໝໍກັບລຸ້ນທີ່ວ່າໃຊ້ຢູ່ເຮືອນຢູ່ຊານ, ລຸ້ນໃຊ້ເດີນທາງ ມັນຈະແຕກຕ່າງກັນຢູ່ບ່ອນໃດເນາະ. ລຸ້ນມາດຕະຖານໂຮງໝໍ ຢາກໃຫ້ທຸກຄົນເຫັນເລີຍວ່າ ເຮົາຈະເຫັນມືຈັບນີ້ເນາະ, ມືຈັບທີ່ປິ່ນກົງລໍ້ນີ້ຈະເປັນສະແຕນເລດ. ເຮົາຈະເຫັນເລີຍ ລຸ້ນມາດຕະຖານໂຮງໝໍ. ຕີນນີ້ ຕີນລຸ້ນໃໝ່ສະໄໝນີ້ຈະເປັນຕີນຢາງຕັນເບິດເນາະ, ຕີນທັນສະໄໝຢາງຕັນເບິດ, ຈະບໍ່ມີຢາງສູບລົມນະ. ມືຈັບນີ້ຈະເປັນສະແຕນເລດ, ຄືເຮົາໄປໂຮງໝໍໃຫຍ່ເຫັນໂລດວ່າເປັນລໍ້ທີ່ມາດຕະຖານໂຮງໝໍ ທີ່ວ່າຕ້ອນຮັບຜູ້ປ່ວຍເວລາເຂົ້າມາໂຮງໝໍ, ເຮົາຈະເຫັນເລີຍວ່າຈະເປັນສະແຕນເລດແບບນີ້ເນາະ, ຈະເຫັນຮູບຮ່າງລັກສະນະນີ້. ແຕ່ວ່າເຮົາຈະເຫັນເປັນລຸ້ນທຳມະດາທີ່ວ່າບໍ່ມີອັນດ້ານຫຼັງນີ້, ເພາະວ່າໂຕນີ້ມັນຈະເປັນຕັ້ງລໍ້ພ້ອມ ແລ້ວກໍເປັນຕຽງນອນພ້ອມເນາະ. ດຽວເຮົາມາເບິ່ງອອບຊັນຂອງມັນ ວ່ານັ່ງນອນໄດ້ ແລະ ສາມາດປັບຂາຂຶ້ນລົງໄດ້ນະ, ຂາສາມາດຖອດໄດ້ນະ, ແລະ ເບາະສາມາດຖອດເບາະໄດ້ ແລ້ວກໍມີຖັງອາຈົມຕິດໃນໂຕ ກໍລະນີທີ່ວ່າຜູ້ປ່ວຍຖ່າຍກັບບ່ອນພັກຟື້ນຈັ່ງຊີ້ນີ້ເນາະ. ຖ່າຍກັບບ່ອນກໍສາມາດທີ່ຈະມີຖັງອາຈົມໄດ້ນີ້ເລີຍເນາະ. ເລີ່ມແລກເຮົາມາເບິ່ງອັນນ່າ, ອັນນີ້ເປັນກົງຂະໜາດໃຫຍ່ເດີ, ກົງ 24 ແລ້ວຈະເປັນລໍ້ດີວເບໂລທີ ເພື່ອຄວາມໜາແໜ້ນເນາະ, ຈະບໍ່ມີການບິດບ້ຽວເດັດຂາດ ເພາະວ່າເປັນລຸ້ນມາດຕະຖານ. ໂຕນີ້ນີ້ເປັນລໍ້ດີວໂລທີ ໜາແໜ້ນ. ໂຄງນີ້ມັນຈະເປັນສະແຕນເລດເນາະ, ໂຄງສະແຕນເລດເບິດທັງໂຕເລີຍ, ມືຈັບສະແຕນເລດ, ຢາງລໍ້ເປັນຢາງຕັນ. ບາດນີ້ເຮົາມາເບິ່ງຕີນດ້ານໜ້າເນາະ, ຕີນດ້ານໜ້າຈະເປັນກົງຄ່ອນຂ້າງໃຫຍ່, ອັນນີ້ຈະເປັນກົງ 8 ນິ້ວເດີ, ຕີນດ້ານໜ້າເປັນກົງ 8 ນິ້ວ ແລ້ວກໍລູກປືນມາດຕະຖານອີ່ຫຍັງຕ່າງໆ ແມ່ນຕາມສະເປັກຂອງມັນເອງເລີຍເນາະ ໂຕນີ້. ແລ້ວນີ້ເຮົາມາເບິ່ງອັນນ່າ ບ່ອນຢຽບ ແຜ່ນເພດຮອງຕີນຈະເປັນສະແຕນເລດ, ຈະບໍ່ແມ່ນຢາງຄືລຸ້ນອື່ນເດີ, ເປັນສະແຕນເລດເນາະ, ແລ້ວກໍມີແຜ່ນຮອງຂານີ້ເປັນນວມເດີ ໂຕນີ້ ແຜ່ນຮອງຂາເປັນນວມ, ໂດຍທີ່ວ່າແຜ່ນຮອງຕີນ ຫຼື ຄືເອີ້ນວ່າພາກສ່ວນທີ່ຮອງຮັບຂານີ້ ສາມາດທີ່ຈະຖອດອອກໄດ້ເນາະ, ພາກສ່ວນຮອງຮັບຂາຖອດອອກໄດ້ເດີ. ເວລາເຮົາຖອດອອກ ມັນກໍຈະມີບ່ອນຖອດຢູ່ດ້ານນີ້ນະ, ບ່ອນຖອດນີ້ເດ້ ສາມາດຖອດອອກໄດ້, ປົດອອກມາເດ້ ປົດອອກມາແບບນີ້ໄດ້ເດີ. ເວລາເຮົາຊິເຄື່ອນຍ້າຍຂົນສົ່ງອີ່ຫຍັງຕ່າງໆ ເຮົາກໍສາມາດຖອດອອກມາໄດ້. ເວລາເຮົາເອົາເຂົ້າໄປກໍງ່າຍໆ ມັນຈະມີລັອກຂອງມັນເດີ, ເດ້ ເຮົາຈະມີລັອກຂອງມັນ, ເອົານີ້ຂຶ້ນ ມີບ່ອນໃສ່ເນາະ, ເຮົາຈະເຫັນລັອກຂອງມັນ, ເອົາໃສ່ໃຫ້ມັນຖືກລັອກມັນເຂົ້າໄປ ທັງລຸ່ມທັງເທິງເນາະ. ເອົານີ້ອອກມາ ທາງເທິງກໍໃສ່ຖືກລັອກ ແລ້ວງັບຕົວນີ້ເຂົ້າໄປເດ້ເນາະ. ບາດນີ້ເວລາໃຊ້ຕົວຈິງ ບາດນີ້ເວລາເຮົາໃຊ້ຕົວຈິງ ປັບຂາຂຶ້ນຂາລົງແບບໃດ? ມັນຈະມີອັນນ່າ ມັນຈະມີບ່ອນປັບຢູ່ນີ້ເນາະ. ອັນນີ້ເອົາໄປທາງໜ້າ, ເວລາເຮົາເອົາໄປທາງໜ້າເນາະ ສາມາດເອົາລົງໄດ້, ເອົາລົງໄດ້ເນາະ, ລົງໄດ້ຈຳ. ເຮົາຈະປັບໄປທາງໜ້າເນາະ ແລ້ວກໍເອົາລົງເດ້. ສາມາດຊ່ວຍເຫຼືອຕົວເອງໄດ້ ສຳລັບຜູ້ທີ່ວ່າເປັນຄົນພິການ ຜູ້ປ່ວຍເນາະ, ສາມາດຊ່ວຍເຫຼືອຕົວເອງໄດ້ ໂດຍທີ່ວ່າຈັບກົງລໍ້ໝູນ ຫຼື ຈັບໂຕທີ່ເປັນສະແຕນເລດນີ້ເນາະ. ເວລາເຮົາໄປຢູ່ໃນໂນນຄ້ອຍ ຫຼືວ່າເຮົາຢາກຢຸດຢູ່ກັບທີ່ຊີ້ນີ້, ເຮົາຢາກລັອກຕີນບໍ່ໃຫ້ລໍ້ເຮົາໄຫຼເນາະ, ເວລາຢູ່ແຄມທາງບໍ່ຈັ່ງຊີ້ ເພື່ອຄວາມປອດໄພ ເຮົາກໍມີມືລັອກຕົວນີ້. ອັນນີ້ເຂົາເອີ້ນວ່າເບຣກມືລັອກຕີນນີ້ນະ, ເບຣກມືລັອກຕີນທັງສອງຂ້າງນະ. ເບິ່ງດ້ານນີ້ເດ້ ເບຣກມື ອັນນີ້ລັອກຕີນນີ້ ລັອກຕີນນີ້ ລໍ້ກະບໍ່ສາມາດທີ່ຈະເຄື່ອນໄປມາໄດ້ນະ, ລໍ້ບໍ່ສາມາດເຄື່ອນໄປມາໄດ້ເດ້. ເວລາເຮົາປົດ ລາວກໍສາມາດເຄື່ອນໄປມາໄດ້. ບາດນີ້ເບາະນັ່ງນີ້ເປັນນວມເດີ ນວມໜານີ້, ເບາະນັ່ງນີ້ເປັນນວມໜາ ເປັນນວມໜາແບບດຽວກັນກັບຕົວຮອງແຂນເລີຍເນາະ, ຄືຕົວຮອງແຂນນີ້ກໍເປັນນວມນະ. ແລ້ວສາມາດເອົາອອກໄດ້ເຄິ່ງກາງນີ້ ເພາະວ່າຕົວນີ້ສາມາດເອົາອອກໄດ້ເນາະ ແລ້ວເປັນບ່ອນປິດ ເພາະວ່າອັນນີ້ຈະເປັນຖັງອາຈົມທາງດ້ານລຸ່ມນະ. ຖັງອາຈົມສາມາດເອົາອອກມາໄດ້ເນາະ, ເວລາຖ່າຍແລ້ວ ເຮົາກໍສາມາດເອົາຖັງອາຈົມອອກມາ ແລ້ວໄປຖິ້ມ ເອົາຖົງຢາງໃສ່ເນາະ ຫຼືເອົາເຄື່ອງທີ່ໃສ່ອາຈົມຫັ້ນໃສ່ ຫຼັງຈາກນັ້ນເຮົາກໍໃສ່ເຂົ້າໄປ. ເວລາໃສ່ກໍໃສ່ແບບນີ້ເລີຍ. ມັນຈະມີບ່ອນຮອງຮັບເນາະ ມັນຈະມີບ່ອນຮອງຮັບຖັງອາຈົມຢູ່ທາງດ້ານໃນ. ໃຊ້ມືຊ້າຍໃສ່ ຍາກໆໄດ້ໜ້ອຍໜຶ່ງນະ. ເອົາເບາະອອກມາໄດ້ເນາະ ເອົາອອກມາໄດ້ໃດເບາະ ນີ້ ຖັງອາຈົມຈະຕິດຢູ່ນີ້ເດີ ຕິດຢູ່ນີ້ ມັນຈະມີລັອກ. ໂຕນີ້ຈະເປັນໂຕທີ່ວ່າໃສ່ຖັງອາຈົມເນາະ ແລ້ວຈະມີໂຕນີ້ຈະເປັນໂຕຫ້ອງ ເພື່ອວ່າໃຫ້ມັນລົງລັອກກັບຄານສະແຕນເລສໂຕນີ້. ແລ້ວທາງດ້ານຫຼັງມັນຈະມີໄຫຼເນາະ ໄຫຼຂັດໂຕນີ້ ຈະມີໄຫຼຂັດແບບນີ້ ແລ້ວກໍໄຫຼຂັດດ້ານນີ້ ໄຫຼຂັດໂຕໃດ ມັນຈະລົງມາຢູ່ໃນຄານສະແຕນເລສ ຈະມີຮູ ຈະມີຮູໝ່ອງນີ້ເນາະ ຮູທີໜຶ່ງ ແລ້ວກໍຮູທີສອງໝ່ອງນີ້ ເວລາເຮົາໃສ່ລົງໄປເນາະ. ເພື່ອຄວາມຈະແຈ້ງ ດຽວຂ້ອຍຊິໃສ່ລົງໄປໃຫ້ເບິ່ງເນາະ. ເອົາໂຕນີ້ໄປທາງດ້ານຫຼັງ ແລ້ວກໍໃສ່ລົງໄປ ເຮົາກໍເບິ່ງຮູຂ້າງແນ່ ເດ ເຮົາກໍເອົານີ້ໃສ່ ໄຮໂດຣລິກຄູ່ ອັນນີ້ເບື້ອງນີ້ມີແກນໜຶ່ງ ແລະເບື້ອງນີ້ມີແກນໜຶ່ງ ສາມາດປັບລົງໄດ້ ປັບລົງເພື່ອວ່ານອນໃນທ່ານອນເດີ. ວິທີປັບ ເຮົາຈະສັງເກດເຫັນເບກນີ້ເລີຍ ເບກນີ້ຈະເປັນເບກຄູ່ເນາະ. ໂຕທີໜຶ່ງແມ່ນປັບລົງນອນ ແລ້ວໂຕທີສອງນີ້ແມ່ນເປັນເບກທີ່ແບບວ່າໄປໜ້າ ຫຼືວ່າກັບຫຼັງນີ້ ເວລາເຮົາຢາກໃຫ້ຢຸດ ເວລາເຮົາຊຸກຜູ້ປ່ວຍໄປແບບນີ້ຫັ້ນນະ ເຮົາຊຸກຜູ້ປ່ວຍໄປ ເຮົາຢາກໃຫ້ຢຸດນີ້ເດ້ ເປັນເບກນີ້ ມັນຈະເປັນເບກຄູ່ເດີ. ອັນໂຕໜຶ່ງແມ່ນປັບຂຶ້ນປັບລົງເດ້. ເວລາກຳເບກເນາະ ກຳໂຕປັບຂຶ້ນປັບລົງ ສາມາດເອົາລົງມາແບບນີ້ໄດ້ ສາມາດເອົາລົງມາ ເພື່ອວ່າອັນນີ້ເປັນໝອນຄໍເນາະ ສ່ວນຕໍ່ທາງຫຼັງກໍສາມາດນອນໄດ້. ມີຫຼາຍຄົນກັງວົນວ່າ ເອົ້າ ລຸ້ນນີ້ຄັນເຮົານອນແລ້ວເຮົາຊິບໍ່ຫງາຍຫຼັງບໍ່ເນາະ? ດຽວເຮົາມາເບິ່ງທາງດ້ານນີ້ເລີຍ. ເບິ່ງນີ້ເລີຍນະ ມາເບິ່ງໃກ້ໆເລີຍ. ເຮົານອນເຮົາຊິບໍ່ຫງາຍຫຼັງບໍ່? ມັນຈະມີຄານກັນຫງາຍຫຼັງຢູ່ນີ້ ອັນຈະເປັນລໍ້ນ້ອຍໆເນາະ ເປັນລໍ້ນ້ອຍໆເດີ ໂຕນີ້ນີ້ເດ້. ຄານອັນນີ້ລົງມາຄານໜຶ່ງຢູ່ນີ້ເປັນໂຕກັນຫງາຍຫຼັງ. ເວລາເຮົາປັບລົງໃນທ່ານອນ ບໍ່ຕ້ອງຢ້ານກັນ ບໍ່ຕ້ອງຢ້ານຫງາຍຫຼັງເນາະ ເດ້ ມັນຈະຄາຢູ່ນີ້ເນາະ ເພາະວ່ານ້ຳໜັກຂອງເຮົາມັນຈະຖ່ວງມາທາງດ້ານໜ້າ. ຫຼັງຈາກນັ້ນເວລາມັນລົງມາ ມັນຈະມີຄານຖ່ວງຢູ່ເດີ. ເຮົາສາມາດທີ່ຈະຖອດໄດ້ເນາະ ໂຕດ້ານຫຼັງ. ດ້ານຫຼັງນີ້ ຖ້າວ່າເຮົາໃຊ້ໃນລະບົບທຳມະດາ ເຮົານັ່ງທຳມະດາ ນັ່ງທຳມະດາ ສາມາດຖອດອອກໄດ້ເດີ ໂຕນີ້ນີ້ເດ້ ຖອດອອກນະ. ກໍເປັນ ບັດນີ້ມັນຈະເປັນລໍ້ຍູ້ທຳມະດາເດ້ ເຮົາອອກລະ. ໂຕນີ້ກໍສັ້ນໆ ເພາະມັນມີບ່ອນໃສ່ ມີບ່ອນໃສ່ຢູ່ໝ່ອງນີ້. ກໍລະນີທີ່ເຮົາຊິໃຫ້ມັນເປັນຕຽງ ເຮົາຈັ່ງເອົາໃສ່ກໍໄດ້ເນາະ. ພິເສດໄປກວ່ານັ້ນ ໃນທາງດ້ານຫຼັງເນາະ ມັນຈະມີຖົງ ມີຖົງໃສ່ເຄື່ອງ ເຄື່ອງເຮົາ ເຄື່ອງຂອງຜູ້ປ່ວຍບໍ່ ເຄື່ອງຂອງຜູ້ເຖົ້າບໍ່ ເຄື່ອງອີ່ຫຍັງກໍຢ່າເນາະ. ອັນນີ້ມັນຈະມີກະແຈສະກວດຢູ່ນີ້ໄວ້ແປງ ແລ້ວມີສາຍຮັດພ້ອມເນາະ ສາຍຮັດ ແມ່ນສາຍຮັດປີນມາທາງໜ້າພີ້ນະ ປີນມາທາງໜ້າໄດ້. ສາຍຮັດນີ້ແມ່ນສາຍນິລະໄພຄົນເຈັບເດ້ ສາມາດໃສ່. ຊິມາສອນວິທີພັບເນາະ ວິທີເຄື່ອນ ເຮົາຊິເຄື່ອນຍ້າຍ ເຮົາຊິ ສົມມຸດວ່າໄປບ່ອນອື່ນຈັ່ງຊີ້ນີ້ ເຮົາຊິພັບເນາະ. ແນ່ນອນວ່າທາງຫຼັງນີ້ເຮົາຕ້ອງຖອດອອກ ເຮົາຖອດອອກມາເປັນຊິ້ນແບບນີ້ ອັນນີ້ຖອດ ແນ່ນອນລະເນາະ ຖອດເບາະ ຖອດເບາະອອກມາເປັນຊິ້ນຕ່າງຫາກ. ພັບຂາ ພັບແຜ່ນຮອງຂາ ພັບເຂົ້າໄປເນາະ ແລ້ວພັບແຜ່ນເພດຮອງຕີນ ພັບແຜ່ນເພດຮອງຕີນເນາະ. ຫຼັງຈາກນັ້ນບ່ອນເຄິ່ງກາງນີ້ມັນຈະມີຄານພັບເນາະ ຄານສະແຕນເລສທາງກາງນີ້ພັບ ເຮົາຈະຈັບຄານນີ້ເຂົ້າມາ ແລ້ວກໍດຶງເຂົ້າມາ. ອັນແຜ່ນທາງຫຼັງນີ້ໃຫ້ມັນມາທາງຫຼັງເດີ ໃຫ້ມັນມາທາງຫຼັງ ແລ້ວເຮົາກໍເອົາເຂົ້າມາ ເຂົ້າມາເດ້. ລໍ້ລຸ້ນນີ້ມີອອບຊັນໜຶ່ງທີ່ສຳຄັນອີກ ສະດວກສະບາຍໃນເວລາການເຄື່ອນຍ້າຍຜູ້ປ່ວຍເນາະ. ເວລາຜູ້ປ່ວຍໃຊ້ລໍ້ໂຕນີ້ ແລ້ວຢູ່ໃນທ່ານອນເປັນລັກສະນະຄືຕຽງຄົນເຈັບໄປຊີ້ນີ້ ເພາະວ່າລຸ້ນນີ້ມັນສາມາດຖອດຄາງໄດ້ເນາະ. ຖອດຄາງແບບໃດ? ໃຫ້ທຸກຄົນມາເບິ່ງເລີຍ. ຄືຄາງໂຕນີ້ສາມາດຖອດໄດ້ ເວລາເຮົາຢູ່ໃນເປັນຕຽງລັກສະນະແບບນີ້ ຄືເຮົາເຫັນຕຽງຜູ້ປ່ວຍບໍ່? ເຮົາຢາກເຄື່ອນຍ້າຍຜູ້ປ່ວຍໄປອີກບ່ອນໜຶ່ງເນາະ. ໂຕນີ້ສາມາດຖອດຄາງໄດ້ເນາະ ຖອດຄາງໄດ້ເດ້. ໃນນີ້ມັນຈະມີລັອກເດີ ໂຕນີ້ເດີ ຖອດອອກເລີຍເດ້ ສາມາດຖອດຄາງໄດ້ ຖອດຄາງອອກໄດ້ ແລ້ວຜູ້ປ່ວຍເຄື່ອນຍ້າຍງ່າຍເນາະ ເພາະມັນບໍ່ມີຮາວກັ້ນລະ ສາມາດຖອດຄາງອອກໄດ້ແບບນີ້ເດີ ໂຕນີ້. ສຳລັບໂຕຮາວຖອດຄາງ ພວກເຮົາມາເບິ່ງເລີຍ ບ່ອນລັອກມັນ ມັນຈະມີສອງລັອກຢູ່ນີ້ເດີ ມີລັອກຢູ່ນີ້ ແລະເວລາເຮົາໃສ່ເຂົ້າໄປ ມັນຈະມີບ່ອນລັອກນີ້ ເຮົາຈະເຫັນຮູເນາະ ເຮົາຈະເຫັນຮູນີ້ເດີ ເວລາໃສ່ເຂົ້າໄປນະ ມັນຈະເປັນຮູລັອກໄວ້. ຂ້ອຍຊິໃສ່ໃຫ້ເບິ່ງນະ ໃສ່ໃຫ້ເບິ່ງ. ເຮົາກໍເອົາທາງຫຼັງໃສ່ກ່ອນ ທາງຫຼັງຈະບໍ່ມີຕົວລັອກນະ ດ້ານຫຼັງຈະບໍ່ມີຕົວລັອກ ຈະເປັນທໍ່ສະແຕນເລດທຳມະດາ. ເຮົາກໍເອົາເຂົ້າໄປທາງຫຼັງ ເຂົ້າໄປທາງນີ້ ໃສ່ເຂົ້າໄປ ເອົາໃຫ້ຕົວນີ້ເຂົ້າໄປເນາະ. ເຮົາຕ້ອງບີບຕົວນີ້ເຂົ້າໃຫ້ມັນວິດ ແລ້ວກໍສູດລົງໄປເດ້ ໃຫ້ມັນຂັດໄປແກັກ ແໜ້ນເນາະ ແໜ້ນດີ. ທັງສອງຂ້າງສາມາດຖອດໄດ້ ຂ້າງນີ້ກໍຖອດໄດ້ ຂ້າງນີ້ກໍມີຕົວລັອກຄືກັນເນາະ ສອງຂ້າງສາມາດຖອດໄດ້ຄືກັນ. ຕົວອີງທາງດ້ານຫຼັງເນາະ ຕົວອີງທາງດ້ານຫຼັງຕົວນີ້ສາມາດຖອດໄດ້ນີ້ ມັນກໍມີບ່ອນລັອກຄືກັນ. ເຮົາມາສັງເກດເລີຍ ມີບ່ອນລັອກຄືກັນເນາະ ເປັນອອບຊັນແບບດຽວກັນເລີຍ ແບບນີ້ບ່ອນລັອກ. ແລ້ວທັງໂຕທີ່ວ່າເປັນບ່ອນກະບອກໃສ່ ມັນກໍຈະມີຮູໄວ້ເດ້ ຮູລັອກ ເວລາເຮົາໃສ່ລົງໄປມັນກໍຈະລັອກເນາະ ເວລາໃສ່ລົງໄປມັນກໍຈະລັອກແໜ້ນ. ແຕ່ວ່າເຮົາຕ້ອງກົດຕົວນີ້ເຂົ້າເດີ ກົດຕົວນີ້ເຂົ້າໃຫ້ມັນວິດເຂົ້າໄປເດ້ ໃຫ້ມັນສຽງດັງແປັບ ແລ້ວກໍຢູ່.